ໂອ້ຍ ໂອ້ຍ ຈະຂຸດຕາຍຍັງແກນາ. ເກັ່ງເລີຍສອງເຖົ້າເພິ່ນນີ້ພີ່ນ້ອງເອີຍ. ຄືຊິອ່ອນຄັກເນາະ ຄືຊິອ່ອນຄັກຫວາ. ງາມໄດ໋ນີ້ດິນນີ້ ໄວເນາະ ໄວເນາະ. ສອງເຖົ້າກະ ບືນມື້ແລ້ວໄດ໋ນີ້. ບໍ່ແລ້ວດອກ. ແລ້ວ ປະມານທິດໜຶ່ງ. ເອີ ເວົ້າແດ່ກະ ເຮົາຍັງວ່າໄວ ໄວ ເຂົາຍັງຍອມວ່າໄວເຈົ້າ ເຂົາວ່າເຈົ້ານະໄວ ດຳໄວ ເຂົາວ່າ ລູກກ້າກໍແປັບດຽວ. ໂອ້ຍ ກໍບໍ່ໄດ້ໄວ ເບິດຄວາມສາມາດໃນມັນ. ຈັ່ງພໍຈັ່ງວ່າສອງເຖົ້າກໍເຮັດໄດ້ນັ້ນແຫຼະ ຕ້ອງງໍ້ລູກຊາຍລູກເຂີຍ ມັນຊິງໍ້ກັນບໍ່ມີເນາະ ລູກຊາຍລູກເຂີຍ ໃຜລູກເຂີຍກະ ເຂົາເລີຍຊະ. ເອີ ແລ້ວເຂົາຫາເອົາບາດນີ້ ເຮັດໄປນີ້ແຫຼະ. ໄດ້ເຂົ້າຫຼາຍໆປີນີ້ ໄດ້ດອກ 200-300 ນີ້ ໃສ່ໜ້ອຍເດ້ ຈະໃສ່ເນາະ. ຢ້ານກ້າບໍ່ພໍບໍ່? ຢ້ານບໍ່ພໍ ຫຼືວ່າດຳແນວນີ້? ກ້ານ້ອຍ. ເອີ ປຸ້ມໃສ່ ປຸ້ມໃສ່ ມັນເປັນຈັ່ງໃດ? ປຸ້ມໃສ່ ປຸ້ມໃສ່ ມັນແຕກກໍໄດ້ຊະບັດ. ມັນຊິໃຫຍ່ໂພດບໍ່? ມັນຊິໃຫຍ່ໂພດ. ເອີ ພໍດີຊັ້ນນີ້ ບໍ່ຖີ່ບໍ່ຫ່າງ. ພໍດີບໍ່? ງາມໆ ດຳ ງາມໆ ກ້າງາມຄືເຈົ້າຂອງບາດ. ເອີ ລົດເຂົ້າກັນແທ້ໆ ຂຽວຄັກ. ຮອງພື້ນຢູ່ບໍ່ນີ້? ບໍ່ໄດ້. ເອີ ແມ່ບໍ່ໄດ້ຮອງ ປີເກົ່າແມ່ຮອງ ປີນີ້ ໂອ້ຍ ເຈັບຕີນ. ບາດຊຸມນັ້ນເດ້ກໍບໍ່ໄດ້ໃສ່ປຸຍນະ ໃຊ່ ຊຸມຂຽວນະ ບໍ່ໄດ້. ເອີ ງາມເນາະ ຕັ້ງນາມັນງາມເດ້ນີ້. ເອີ ເບິ່ງດິນກໍຮູ້ນີ້ ດິນມັນເປັນແບບ ດິນແບບຈັກວ່າຈັ່ງໃດ ຮະ ດິນແບບມັນຄືດິນໃນດົງໃນຫຍັງນັ້ນນະ. ເອີ ມັນລົດງາມເນາະ. ໂອ້ ກໍຊິວ່າດຳນາເນາະ ມີຄົນມາຖ່າຍຄລິບດ້ວຍ. ດາລາວ່າເນາະ ດາລາ. ເອີ ກິນໄດ້ໄໝ ອັນນັ້ນ ນ້ອງຂາວບໍ່ກິນບໍ່? ອີຫຍັງ? ເອົານ້ຳນັ້ນແຫຼະ. ໂອ້ຍ ກິນໃຫ້ແມ່ ເອົາໄປ ແມ່ໄປໂຮງໝໍຊິໄດ້ດຳນາ. ເຈົ້າບໍ່ໄດ້ກິນຫວານບໍ່ດຽວນີ້? ກິນຢູ່. ເອີ ຫາກແຕ່ວ່າບໍ່ນັ້ນປານໃດແມ່ນບໍ່? ບໍ່ອັນນັ້ນປານໃດເດ້. ພໍ່ເດ້ ລາວບໍ່ກິນບໍ່? ອີຫຍັງ? ອັນນັ້ນແຫຼ້ວ ໄປກິນແຫຼະນຳເຂົາຫະ ຍັງຢູ່ຫະ ຮະ? ເອີ ຍັງຊິເບິດກ່ອນຫັ້ນແຫຼະ. ກິນຈັ່ງໃດກໍບໍ່ດີແລ້ວ ບໍ່ມີຜູ້ໃດດຳນາ. ມັນແຮງປຶງປັງແຫຼະ. ແມ່ກໍພໍເຮັດໄດ້ ຖ້າບໍ່ເຈັບແອວ. ເຈັບບໍ່ເຈົ້າ? ປ້າດ ແອວຈົນຈະກຸດ. ແອວຈົນຈະກຸດ ນອນກາງຄືນນີ້ເນາະ ປວດບໍ່ເວົ້າແລ້ວ. ນອນກາງຄືນແມ່ກິນແຕ່ຢາພາລາ. ຢ່າກິນຫຼາຍເດີ ຢາພາລາມັນແພ້ຕັບເດ້. ສອງສາມມື້ກິນເທື່ອໜຶ່ງ. ເອີ ຢາອັນພາລາມັນແພ້ຕັບ ແພ້ບໍ່ດີສຸຂະພາບ. ກິນມັນຈະເສຍໄດ້ໃດ. ກິນແລ້ວບັດມີແຮງມາ. ຈຳເປັນເນາະ. ເອີ ຈຳເປັນ ພໍໄດ້ບັນເທົາແມ່ນບໍ່? ໂອ້ຍ ຂໍຂີ້ຕົມເນາະ ຂ້ອຍເຕະຂີ້ຕົມຄືກັນແລ້ວ. ພຸ້ນນະ ງົວເພິ່ນກະ ພີ່ນ້ອງເອີຍ ບິດໜ້າບິດເຊື່ອງໆຢູ່. ບໍ່ ຢູ່ດົງດຳນາບໍ່? ງົວຕົວນັ້ນອ້ວນບໍ່? ອ້ວນແລ້ວ. ຍັງໃດ ມັນແມ່ນເຖົ້າໃດ. ເອີ ເຮົາປ່ອຍໄດ້ນະ. ເອີ ໃຄຢູ່ດອກ ປ່ອຍຢູ່ບ້ານ. ປ່ອຍໄດ້ ບໍ່ໄດ້ຜູກເລີຍ. ເອີ ມັນກໍຢູ່ ຕອນແລກວ່າມັນຊິບໍ່ຕິດ ຕິດເສີຍວະ. ມັນກໍຕິດແລ້ວ ມີໝູຫຼາຍ. ປ່ອຍສະບາຍ ບໍ່ໄດ້ຍາກ ມີແຕ່ມັນລົງໄປກິນເຂົ້າເຂົາແລ້ວ ເຂົາດ່າຫົວເປັນປີ. ພໍແລ້ວ ປ່ອຍຢູ່ບ້ານ. ມັນອອກໄດ໋ ອອກທົ່ງນາເຂົາໄດ໋. ເອີ ຖ້າພັດບໍ່ມີຄົນເບິ່ງບັດນີ້ ເອົາໃຜຊະເບິ່ງ? ເອົາ ໃຜຊິເບິ່ງກໍປ່ອຍປະມັນຫັ້ນແຫຼ້ວ ເຮົາມາຊິ ເຮົາປະມັນຫັ້ນແຫຼ້ວ. ຢ້ານວ່າມີອ້າຍມີນ້ອງເບິ່ງ. ບໍ່ ປ່ອຍຕາມທຳມະຊາດ ກິນຕາມທຳມະຊາດ ຫຍ້າບ້ານເລີຍ. ແມ່ກໍດຳຕາມປະສາແມ່ນີ້ແຫຼ້ວ ຕາມປະສາ ເຮົາຄົນບໍ່ມີຄົນຫຼາຍ. ກໍບໍ່ມີໃບອັນນັ້ນແດ່. ໃບຫຍັງ? ໃບເດີນທາງ. ໃບເດີນທາງ ພາສປອດບໍ່? ເຮັດພາສປອດແລ້ວໃບເດີນທາງ. ເອີ ໃບສີມ່ວງ ໃບສີມ່ວງ. ໃບສີມ່ວງ ໃບຫຍັງເດ້ ໃບສີມ່ວງມັນ? ມີໃບສີມ່ວງແລ້ວໄວນະ. ບໍ່ມີ ຂໍແກ້ວອີກ. ຂໍຕິນຳລູກຊາຍລູກສາວ. ໂອ້ຍ ຊິບໍ່ໄດ້ບໍ່? 400-500 ພໍໄດ້ຈ້າງ. ນີ້ຍັງບໍ່ວິດ. ພໍໄດ້ຊື້ຢູ່ຊື້ກິນກໍຂາຍໄດ້ເນາະ. ດຳໄຮ່ດຳນາ ຂຶ້ນແຕ່ໄຮ່ແຕ່ນາກໍ ພໍໄດ້ຊື້ກິນ. ມາເຖາະເອີຍ. ເອົາກ້າບໍ່ ສາວໃຫ້? ຮະ? ກະຕົກ ກະຕົກ. ຢ່າຖືສາໄດ໋ ມັກຫຍອກຄົນນັ້ນນີ້. ອ້າວ ບໍ່ເປັນຫຍັງ. ຍັນວ່າ ຢ່າຖືສາ ນັ້ນໆ ນີ້ ເຮົາຫຍອກນີ້ແຫຼະ ເພາະມັນຫົວມ່ວນ ເພາະມັນຫົວມ່ວນ. ອ້າວ ສູ້ໆ ຈັ່ງໃດກໍໄດ້ ເປັນກຳລັງໃຈໃຫ້. ສູ້ແຫຼະ ບໍ່ສູ້ມັນບໍ່ໄດ້ກິນ. ແມ່ນ. ປາກກະຢາກ. ຄັນຍັງບໍ່ແລ້ວ ມື້ໜ້າມາຖ່າຍຄລິບຊິຊື້ລີໂດມາຝາກ. ມື້ນີ້ບໍ່ຈັກວ່າຢູ່ຫຼາຍຄົນແລ້ວ ຈັ່ງຊິບໍ່ນັ້ນ. ຊື້ຫຍັງ? ລີໂດ. ຄືບໍ່ຊື້ມາໃຫ້ແມ່ກິນແດ່? ອັນນັ້ນແຫຼະ ຈັ່ງວ່າບໍ່ຈັກຫຼາຍຄົນນະເນາະ ມາລົດຫົກເຈັດຄົນ ແປດຄົນບໍ່ ໃຜຊິຮູ້ເວາະ. ຢ້ານແຕ່ເຈົ້າແລ້ວໆກ່ອນ ແຕ່ປະກ່ອນ. ໄປພັກເລີຍແຫຼະ ຢ້ານມັນບໍ່ມີນ້ຳນີ້ແຫຼະລູກເອີຍ. ໂອ້ຍ ມື້ແລງຝົນກໍຕົກແຫຼະ. ໂອ້ຍ ມື້ນີ້ເດ້ຄຶ້ມຢູ່. ນີ້ຕົກຢູ່ເດນີ້ ແຕ່ບໍ່ແຮງ ໜ້າຊິຕົກຕອນກາງຄືນ. ປີນີ້ແມ່ກໍວ່າເຮັດນາກໍທຳມະດາ ຖ້າວ່າເປັນເບົາຫວານ ຫາກແມ່ເຮັດວຽກໄດ້. ເນາະ ຖືວ່າອັນນັ້ນ ດີແລ້ວ ມັນດີມັນເຊົາແຫຼະ. ຖືວ່າຫາຍຂາດແລ້ວບໍ່ບາດນີ້ ຫຼືວ່າແນວໃດ? ຮະ? ຫາຍຂາດແລ້ວບໍ່ຈາກເບົາຫວານ ຫຼືວ່າ? ແມ່ບໍ່ໄດ້ກິນຫືດກິນຢານະ. ເບົາຫວານແຫ້ງບໍ່ຈະເປັນນະ? ໄປກວດ ເວລາເຮົາເຮັດວຽກທຸກ ເຮົາເຮັດວຽກເມື່ອຍ ໄປກວດໂຮງໝໍ ເພິ່ນວ່າເບົາຫວານເດ້. ເພິ່ນວ່າເບົາຫວານແຫ້ງ. ຢ່າງຊ່ວງອັນເຮົາເຮັດວຽກ ແລ້ວມັນຊ່ວງມັນຂຶ້ນ ແມ່ວ່າຫັ້ນ ແມ່ກິນແຕ່ກາເຟນົມ. ອັນນັ້ນແຫຼະ ມັນເຮັດໃຫ້ເຈົ້າອັນນັ້ນນະ. ມັນຫວານໆຕະຫຼອດ ມັນເຮັດອັນນັ້ນບາດນີ້. ມື້ໜຶ່ງຮອດສາມຖົງ. ໂອ້ ແມ່ວ່າ ມັນເກີນ ມັນເກີນ ມັນເກີນໄປ ກາເຟ. ບໍ່ກິນມັນທຳເມື່ອຍບາດນີ້. ນັ້ນແຫຼະ ເຈົ້າບັງຄັບຕົວເອງ ມັນອັນນັ້ນ. ແບບເຮົາເຄີຍກິນຫັ້ນເດ້ລູກ. ເຈົ້າບໍ່ບັງຄັບຕົວເອງວ່າ ຄວນກິນເທົ່ານັ້ນຊອງ ເທົ່ານີ້ຊອງເດ້. ເຮົາຕາມ ເຮົາຄິດວ່າເມື່ອຍແລ້ວ ເຮົາກິນເລີຍບາດນີ້. ງົວກິນແລ້ວນັ້ນ ເອົາແມ່ ຈູງໄປດູພໍ່ເອີຍ ງົວນີ້ ໂອ້ຍ ໂອ້ຍ ຈະຂຸດຕາຍຍັງແກ່ໜ້າ. ອ່ານດ່າລະບາດ. ເອົາກະດຳໃສ່ເມື່ອກີ້ນີ້ ຄັກໄດ້ດອກແຫຼະ. ໂອ້ຍ ຫາຂີ້ງົວຈັບໃສ່ເລີຍ ຍັງເອົາເຂົ້າ ປ່ອຍກິນລີຈາກກວ່າ ໝົດໃສ່ແລ້ວແຫຼະ ຕົ້ມມາເນາະ ຫຍ້າຫຼາຍຫາບໍ່ກິນ. ໂອ້ຍ ງົວນີ້ ງົວເດ້ມາປ່ອຍນີ້ ຄືກັນແຫຼະ ອີ່ມມັນກໍບໍ່ໄປແຫຼະ. ອີ່ມເລີຍເນາະ ຫຍ້າຫຼາຍ ຫຍ້າຫຼາຍ. ໂອ້ ແມ່ກໍພໍໄດ້ແຕ່ອັນລ້ຽງໃນສວນນີ້ແຫຼະ. ຈັກໂຕງົວ ສາມບໍ່ມັນ? ສາມ. ຂາດແລ້ວບໍ່ເອີຍ? ໂອ້ຍ ດຳຍັງບໍ່ແລ້ວ ມັນຊິໄປຂາດອີກແຫຼະ. ຂາດແລ້ວນະ ໃຫ້ນ້ອຍໆໜຶ່ງ. ດຳຜູ້ດຽວກໍຊິໄດ້ອັນໄຮ່ໜຶ່ງແຫຼະ ຄວາມໄວເພິ່ນ. ປີກາຍນີ້ຕິເນາະ ວ່າຊິອັນນັ້ນ ເວົ້າຂໍອະນຸຍາດນຳພີ່ນ້ອງວ່າລາວຊິແບບບໍ່ລອດເດ້ປີກາຍນີ້ ອີ່ຫຼີ. ບັດປີນີ້ໄປດຳນາຈັບຕິ ເຮົາເຫັນແຕ່ເຈົ້າຍັງສົງສານປີກາຍນີ້. ເອົາອີ່ຫຼີ ປີນີ້ ໂອ້ຍ ເອົ້າ ເຈົ້າກໍວ່າລາວຊິບໍ່ນັ້ນແມ່ນບໍ່? ບໍ່ເລີຍ. ແບບມັນແບບອ່ອນແຮງເນາະປີກາຍເນາະ. ຮ່າງກາຍອ່ອນແຮງແຮງ. ໜຶ່ງມາເຮົາເອົາຢາມາແຕ່ບ້ານພຸ້ນແຫຼະມາກິນ. ພວກເບົາຫວານນະ. ແມ່ນ ວິດແລ້ວບັດນີ້ ຄະລຳເອົາ. ແມ່ບໍ່ໄດ້ກິນຂອງຫວານ. ຂອງຫວານຂອງຫຍັງເຈົ້າກໍລົດລົງ ອົດນັ້ນແຫຼະ. ກໍຄືວ່າຫັ້ນແຫຼະ ເບົາຫວານຄັນນ້ຳຕານມັນຕົກກໍມັນກໍເປັນຄືກັນເນາະ. ນ້ຳຕານຕົກ. ຂຶ້ນກໍຜິດ ລົງກໍຜິດ ເບົາຫວານ. ເທນົມ ມື້ລະສາມ ເປັບຊີ ມາລົດເຂົ້າກັນຄັກປານຫຍັງຕິ. ກິນອີ່ຫຼີໃດ໋ ແລ້ວບໍ່ທຸກຄົນ ແລ້ວຕິ ນີ້ກໍມັດແລ້ວບາດ. ແມ່ນ ຊິຄົນກ້າໄປນານັ້ນອີກແລ້ວ ຊຸເພິ່ນນັ້ນ. ໂອ້ຍ ໃຄດອກໃກ້ໆນີ້ນະ. ຈູມຫາພາກັນຫາບໄປກໍໄດ້. ຊ່ວງນັ້ນນະເດ້ ຊ່ວງຝົນຕົກແຮງມາດຳນີ້. ລົດໄຮ່ຕົວນັ້ນຕະກາງນັ້ນເປັນນ້ຳບໍ່ຕົກ. ກໍເລີຍບໍ່ໄດ້ດຳ. ບັດນີ້ມັນເປັນນ້ຳຕົກ ບັດບໍ່ມີນ້ຳດຳ. ມັນລົດ ຫຼາຍຄົນເລີຍລູກກະ. ແມ່ນ ເອົາເມືອປະໄດ້ບັດນີ້ເດີ. ຢູ່ດີມີແຮງ. ໂດຍ ຄືກັນ ຝົນຕົກແຫຼະ ມື້ໜ້າມື້ໃນພຸ້ນແຫຼະ. ຢູ່ດີມີ ມາຫາ ຄັນວ່າບໍ່ແລ້ວປະກ່ອນ ແລ້ວປະກ່ອນກໍເຂົ້າບ້ານແມ່ນບໍ່? ແລ້ວແມ່ກໍຊິເຂົ້າບ້ານພຸ້ນແລ້ວ. ແລ້ວແລ້ວກໍ ແລ້ວມາແລ້ວເຂົ້າມານັ້ນເລີຍບໍ່ນີ້? ເອົາ ເຈົ້າອາບໃສຄູ່ມື້ນີ້? ຕັດໄດນ້ຳຝົນນີ້ແຫຼະ. ໂອ້ ຢູ່ບ້ານ ຢູ່ໜ້າເຮືອນ. ບັດນານີ້ນາອັນສາວອັນນັ້ນລະວະ ຜູ້ລາວຂາຍກັບເຂົ້າຫັ້ນລະວະນີ້. ນາແມ່ເອງອັນນີ້. ປີໜຶ່ງກໍໄດ້ຫ້າ ຫົກ 70. ນາບໍ່ຫຼາຍນາແມ່ ໄປບໍ່ໄດ້ດຳ. ແມ່ນ ໃຄດອກດຳແລ້ວ ແລ້ວກໍແອ້ມຮົ້ວໄວ້ ມີຮົ້ວໃຫ້ເດ້. ງົວກໍບໍ່ເຂົ້າ ເຂົາບໍ່ໄດ້ປ່ອຍດອກງົວແຖວນີ້ເນາະ. ບໍ່ຄື ບໍ່ຄືຢູ່ນາ ຢູ່ນາເຮົານະບໍ່ເວົ້າງົວນະ. ພວກນີ້ຄົນບໍ່ໄດ້ດຳ. ດຳຫາກແຕ່ວ່າຄົນງົວມັນຫຼາຍ. ນາແຖວໃກ້ຫັ້ນແຫຼະ. ເຂົາປ່ອຍບໍ່? ເຂົາມາລ້ຽງ ແລ້ວກໍບາງທີເດັກນ້ອຍມາລ້ຽງ ແລ້ວມັນກິນເຂົ້າເບິດ ລາງເທື່ອກໍລອຍລົງມາກິນ ມັນຢູ່ຮິມປ່າເດ້. ນີ້ແຫຼະມັນໄກ. ດຳໄປນີ້ແຫຼະລູກເອີຍ ຍັງໝ່ອງດຽວນີ້. ມັນໃຄແນ່ຢູ່ໝ່ອງດຽວ. ເຂົາຈ້າງວັນເທົ່າໃດຢູ່ພີ້ນະ? 120,000. 120,000. ກ້າກໍມັດໜຶ່ງ 2000 ແລ້ວໄດ໋ ດຽວນີ້ນະ. ເພິ່ນເວົ້າວ່າຄົນບໍ່ມີຄົນດຳ ຄົນຫວ່ານຫຼາຍ. ແຕ່ວ່າຄົນຫວ່ານຫຼາຍ ແຕ່ວ່າໝູ່ມັນກົງລາຄາ. ຄັນຈ້າງຈັກສາມສີ່ຄົນນີ້ໃຄຢູ່ເນາະ. ຄັນແມ່ນຈ້າງແມ່ນີ້ ແຕ່ແມ່ດຳ ຈ້າງແມ່ ເອງກະທິດໜຶ່ງ. ຄັນເຈົ້າດຳເອງນະ. ຖ້າດຳເອງ. ຄັນຈ້າງເຂົາເດ້ຊະ? ຄັນຈ້າງນີ້ຢ່າງເກັ່ງກໍມື້ໜຶ່ງ. ເອົາຈັກສອງສາມຄົນຕິ. ສອງສາມຄົນ ເພີ່ມຄົນເຮົາເດ້. ແຕ່ວ່າໄຮ່ນາມັນບໍ່ມີໄຮ່ໃຫຍ່ເດ້ລູກ ມັນໄຮ່ໃຫຍ່ເດ້. ຄ່ອຍເຮັດໄປຫັ້ນແຫຼະ. ແມ່ກໍຄ່ອຍເຮັດໄປ. ແມ່ແລ້ວລະມົງນັ້ນ. ບໍ່ຕ້ອງຟ້າວດອກ ໝູ່ຍັງຫຼາຍຢູ່ເດ້. ແມ່ປີແຕ່ເກົ່າ ແມ່ຊະລຸກແຕ່ 1 ໂມງ ເຮັດວຽກ. ເຂົາບໍ່ແມ່ນດຳຜົງຊ້ຳບໍ່ຈັກນັ້ນນະບໍ່? ຮະ? ບໍ່ແມ່ນເຂົາດຳຜົງຊ້ຳບໍ່ຈັກ? ບໍ່ ສູບເອົາຕິ? ຈູບເອົາແມ່. ຫາກພໍ່ກໍຕາມຂະເຍີມແລ້ວແນ່ ມືມັນບໍ່ປົກກະຕິຫັ້ນນະ. ມັນເຮັດໄດ້. ລາວກໍ ແມ່ແລ້ວສູບ. ລາວກໍໄຖຫຍັງໄປຊັ້ນແຫຼະ. ໃຄຢູ່ດອກ ມັນບໍ່ໄດ້ແມ່ນຂ້າງນີ້ເນາະ. ເທື່ອແມ່ຊຸດສອງໜ້າ ຜົວໜ້າໜຶ່ງ ສອງໜ້າ. ແລ້ວຊິດີດຊິໄດ້ ມັນບໍ່ໄດ້ເນາະ ດີດກ້າເນາະ. ເອົາເວລາເຮົາດຶງອັນນີ້ ເວລາເຮົາອັນໃບກ້າໄປຊີ້ເດ້. ປົກກະຕິເຮົາຊິໃຊ້ມືນິ້ວຊີ້ແມ່ນບໍ່? ແລ້ວຊິໃຊ້ ແລ້ວບັດນີ້ບັດກຸດ ກຸດບັດສອງອັນນີ້ນະ ມັນໄປບໍ່ໄດ້. ໂອ້ ສອງນິ້ວບໍ່ລະກຸດນະ? ນິ້ວຊີ້ກັບນິ້ວໂປ້. ແລ້ວມັນດຶງບໍ່ໄດ້ບັດນີ້ນະ ມັນເລີຍຊ້າ. ແຕ່ເກົ່າລາວກໍແຕ່ບໍ່ມືກຸດກໍໄຄແດ່ໜ້ອຍໜຶ່ງ. ແລ້ວມັນເປັນໄປແລ້ວ ຊ່ຳເມຍຢູ່. ຄັນເສຍແລ້ວມັນເປັນເລີຍ. ແມ່ນ ມັນເປັນໄປແລ້ວ ຫ້າມບໍ່ໄດ້. ຍັງຊິເກີດກັນ ມັນເກີດໄປຫັ້ນແຫຼະເນາະ ທຳມະຊາດເຮົາ. ໄປເມືອລູກເອີຍ ຝົນຕົກແລ້ວ ຢ່າວ່າແມ່ໄລ່ໄດ໋. ຝົນຕົກແລ້ວ ຊິເມືອແລ້ວນີ້ກະ ເມືອໃໝ່ ແມ່ມາເມືອເຮືອນຈຶ່ງມາຫຼິ້ນອີກ. ໂດຍ ໂດຍ ພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ. ເດືອນແປດເພັງ ເດືອນແປດເພັງ. ຮະ? ແປດເພັງ ແປດເພັງຫຍັງ? ແປດເພັງ ເຂົ້າບ້ານ ເຂົ້າບ້ານ ຄັນວ່າຝົນຕົກໄດ໋ ຍາມ ຄັນຝົນບໍ່ຕົກກໍບໍ່ໄດ້ເຂົ້າແລ້ວ. ບໍ່ ເຈົ້າວ່າລາວມີອັນຜູ້ຫຼັກຜູ້ໃຫຍ່ບໍ່ຈັກ? ຈັກແມ່ກໍບໍ່ໄດ້ເຈີ ລາວບໍ່ໄດ້ມີເບີມີຫຍັງເຈົ້າບໍ່ຊະ? ບໍ່ໄດ້ ລາວບໍ່ ເຮົາວ່າລາວຄືຊິມາຫາເລື້ອຍຢູ່ ແຕ່ວ່າຊຸມເຈົ້າບໍ່ຢູ່ເຮືອນເດ້ຊະ. ມາຫາເລື້ອຍ ມາຖາມນີ້ ລາວບັດຂີ້ຄ້ານອອກມາແດ່ນະ ຫົນທາງ. ແມ່ນ ອີກຢ່າງມັນກໍວຽກເຂົາເນາະ ວຽກເຂົາ. ຍາມໄຮ່ດຳນາມັນກໍໄຖ ມັນກໍມີແຕ່ວຽກອັນນີ້. ເອົາ ກັບກ່ອນບັດນີ້. ຢູ່ດີມີແຮງເດີ. ຊິກັບບັດໃດກໍບໍ່ໄດ້ກັບຕິ ກັບແລ້ວບັດນີ້ແບັດ 3% ເລີຍ. ໂດຍ ສະບາຍດີ.